ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມເນາະ ໄປເບິ່ງອີກສະຖານທີ່ ສະຖານທີ່ອີກບ່ອນໜຶ່ງເນາະ. ສະຖານທີ່ໝ່ອງນີ້ລະມັນເປັນແມ່ນ້ຳໃຫຍ່ເດີ ແມ່ນ້ຳໃຫຍ່ລະແມ່ນ້ຳອາຖັນ ເພາະວ່າຜ່ານມາລະມີຄົນຕາຍ ຄົນຕາຍແລ້ວກໍເຫັນຫັ້ນເຫັນນີ້ນະ ສ່ຳຂອນໄມ້ຍາງເລີຍວ່າ. ທາງພໍ່ບ້ານພາເລາະລະຊິໄປເກັບພາບບັນຍາກາດ ກຳລັງຕິດທາງເຂົ້າໄປເດີ. ອັນນີ້ລະທາງເຂົ້າໄປ ມັນເປັນທາງແດງ ທາງຂີ້ຊາຍເດີ. ຕາມພໍ່ບ້ານພາເລາະໄປເລີຍເນາະ. ສະບາຍດີ ຮອດແລ້ວເດີ ທ່ານຜູ້ຊົມເອີຍ ຮອດແມ່ນ້ຳໃຫຍ່ແລ້ວເດີ. ແມ່ນ້ຳນີ້ລະມັນວ່າຊິຂຶ້ນຢູ່ກັບບ້ານອັນນັ້ນເນາະ ບ້ານນາຄອມ ບ້ານສັງ ນາບຶງ ແລ້ວຢູ່ເມືອງເຊບັ້ງໄຟເດີ ແຂວງຄຳມ່ວນ. ຫາກແຕ່ວ່າແມ່ນ້ຳນີ້ມັນກໍເປັນແມ່ນ້ຳໃຫຍ່ ແຕ່ວ່າບໍ່ມີຜູ້ຄົນທີ່ວ່າລົງຫຼິ້ນນ້ຳຫຼິ້ນຫຍັງໄດ້ເນາະ ຍາມມັນປີໃໝ່ເດືອນ 5 ສົງການລາວນີ້ ກໍເພາະວ່າປີໆຜ່ານມາລະ ໜອງແຫ່ງນີ້ນະ ມັນຊື່ວ່າ ກະຄັນວ່າເປັນໜອງອາຖັນກໍແມ່ນເນາະ. ຄັນວ່າຊື່ວ່າເປັນໜອງອາຖັນກໍແມ່ນເນາະ ເພາະວ່າຜ່ານມາລະມີພໍ່ແມ່ປະຊາຊົນນັ້ນລະ ລົງຫາຢູ່ຫາກິນ ລົງຫາຢູ່ຫາກິນແລ້ວກໍຖືວ່າ ແລ້ວລະບໍ່ເຫັນຂຶ້ນມາ ຫາໃສກໍບໍ່ເຫັນ ຫາໃສກໍບໍ່ເຫັນ ໄດ້ 4-5 ມື້ຈຶ່ງເຫັນພູຂຶ້ນ ລະຄົນເລີຍບໍ່ກ້າລົງ. ຄັນລົງກໍລົງເລັກໆນ້ອຍໆ ທາງພຸ້ນແຫຼະ ທາງພຸ້ນ ອັນນີ້ທາງປາຍບ່ອນມັນຕື້ນ ບ່ອນມັນຫຍັງພຸ້ນແຫຼະ. ອັນນີ້ມັນເປັນໜອງໃຫຍ່ເດີທ່ານຜູ້ຊົມເດີ ຢູ່ເຂດນີ້ກໍມີໜອງດຽວນີ້ລະໃຫຍ່ເນາະ. ໂອ້ ອັນນີ້ພຸ້ນ ມັນຊິມີຜູ້ຄົນພໍດີນ້ອຍໆ ຢູ່ຝັ່ງພຸ້ນລະ. ມັນໄກເນາະ ມັນໄກແລ້ວກໍຄ່ອຍບໍ່ເຫັນ. ນີ້ລະ ມັນຄ່ອຍບໍ່ເຫັນ ມີຄົນຜູ້ໜຶ່ງພຸ້ນ ຢູ່ຝັ່ງພາກທາງໃຕ້ເນາະ ທາງໃຕ້ນ້ຳ. ກໍຖືວ່າມັນກໍບໍ່ເຫັນແລ້ວ ມັນພໍດີມົວໆແລ້ວ ເພາະວ່າກ້ອງເຮົາຈັບຄວາມໄກບໍ່ໄດ້ເນາະ. ມັນເປັນກ້ອງໂທລະສັບ. ນີ້ລະທ່ານຜູ້ຊົມເອີຍ ອັນນີ້ລະເພິ່ນວ່າໜອງແມ່ນ້ຳໃຫຍ່ ແມ່ນ້ຳໃຫຍ່ ແມ່ນ້ຳສັກສິດ ແມ່ນ້ຳອາຖັນນັ້ນລະ. ໃນເມື່ອວ່າຜູ້ຄົນເຫັນມີຄົນເສຍຊີວິດແລ້ວ ແລ້ວກໍບໍ່ມີໃຜກ້າລົງເນາະ. ກໍຖື ທ່ານຜູ້ຊົມ ອັນນີ້ມັນເປັນໄຮ່ອ້ອຍເພິ່ນເດີ ໄຮ່ອ້ອຍຂອງບໍລິສັດ ຈັກບໍລິສັດຫຍັງລະ ທາງພໍ່ບ້ານພາເລາະກໍບໍ່ຈັກຊື່ບໍລິສັດເພິ່ນ. ແຕ່ວ່າມັນເປັນ ອັນນ່າ ທາງປະເທດເພື່ອນບ້ານເຮົາພຸ້ນລະເນາະ ທາງປະເທດໄທ ເພິ່ນໄດ້ມາສຳປະທານ ມາເຊົ່າດິນຢູ່ຕອນນີ້ລະ. ໂອ້ ກວ້າງໃຫຍ່ໄພສານເນາະ. ບໍ່ເວົ້າເປັນໄຮ່ ເປັນເຮັກຕາ ຢ່າວ່າເປັນພັນໆເຮັກຕາພຸ້ນລະ. ພຸ້ນລະ ພໍ່ບ້ານພາເລາະກໍມາຄົນດຽວ ລົດເຂົ້າມາບໍ່ໄດ້. ໂອ້ ລົ້ມ ມັນລົ້ມ. ບັດອອກນີ້ຈັກຊິອອກໄດ້ຫຼືບໍ່ ຄັນຖ້າອອກບໍ່ໄດ້ກໍຊິຫາລົດໄຖເຂົາເນາະ ມາແກ້ໃຫ້. ອັນນີ້ມັນເປັນໄຮ່ອ້ອຍ ເພິ່ນກໍເອົານ້ຳຢູ່ນີ້ແຫຼະ ຕາມເບິ່ງເນາະ ຂຶ້ນໄປຫົດໄປໃຊ້ຍາມລະດູເດືອນ 4 ເດືອນ 5 ເນາະ. ມາເບິ່ງອີກຈຸດໜຶ່ງເດີ. ເລັວໆໆໆໆ ຜາດັງມາແລ້ວ ຜາດັງມາແລ້ວ ທ່ານຜູ້ຊົມເອີຍ. ມາເບິ່ງອີກຈຸດໜຶ່ງ ອັນນີ້ຈຸດບ່ອນວ່າຊິແມ່ນເພິ່ນເອົານ້ຳຂຶ້ນຈາກນີ້ເນາະ. ເພິ່ນເອົານ້ຳຂຶ້ນຈາກນີ້ ຄັນແມ່ນວ່າລະດູຝົນນີ້ເຖາະ ມັນກໍເຕັມພຽບແລ້ວທ່ານຜູ້ຊົມ. ອັນນີ້ເພິ່ນເອົານ້ຳຂຶ້ນຫົດໄຮ່ອ້ອຍເພິ່ນເນາະ. ກໍຖືວ່າ ມັນກໍຍັງສ່ຳນີ້. ຄວາມເລິກມັນບໍ່ເວົ້າເລີຍ ຄວາມເລິກ ນີ້ ທ່ານຜູ້ຊົມເອີຍ ຢາກມາຫຼິ້ນມາທ່ຽວກໍມາໄດ້ ເພິ່ນບໍ່ໄດ້ຫວງຫ້າມຫຍັງເດີ. ອັນນີ້ລະ ທ່ານຜູ້ໃດບໍ່ໄດ້ມາ ຖືວ່າລູກໆຫຼານໆເນາະ ໄປທຳງານຢູ່ຕ່າງປະເທດ ຄັນວ່າຮູ້ເຫັນແລ້ວ ແລ້ວກະຢາກມາຫຼິ້ນມາຊົມກໍໄດ້ ຢູ່ນຳເມືອງເຊບັ້ງໄຟເດີ ຂຶ້ນກັບບ້ານຫ້ວຍລັງເມີ ນາບຶງ ນາຄອມ ບ້ານສັງ ສາມສີ່ຫ້າໝູ່ບ້ານ. ມັນມີແຫຼ່ງນ້ຳໃຫຍ່ຢູ່ບ່ອນດຽວອັນນີ້ ປາກໍບໍ່ແນ່ວ່າ ຄັນມາໃສ່ເບັດໃສ່ກ້າງ ຄືຊິໄດ້ກິນຢູ່ເນາະ ທ່ານຜູ້ຊົມເນາະ. ເດີ ຄັນໃສ່ເບັດໃສ່ກ້າງແລ້ວຄືຊິໄດ້ຢູ່. ເພິ່ນໄດ້ເອົາບັນຈຸເອົານ້ຳຢູ່ນີ້ເນາະ ຂຶ້ນໄປຊົມໃຊ້ ແລ້ວກໍເອົາໄປຫົດອ້ອຍເພິ່ນເນາະ. ຍາມຕອນເພິ່ນປູກຫັ້ນແຫຼະ ເດືອນ 4 ເດືອນ 5 ມັນກໍຊິແຫ້ງເນາະ. ໄຮ່ອ້ອຍເພິ່ນເປັນພັນໆເຮັກຕາເນາະ. ເພິ່ນເອົາໄປຫົດ ມັນກໍຍັງຫຼາຍສ່ຳນີ້ນ້ຳນະ. ອັນນີ້ແຫຼະທ່ານຜູ້ຊົມເອີຍ ຖ່າຍກໍໄວໆໆໆ ມັນອັນນັ້ນ ພະຍັບເຫຼື້ອມ ປະດັງປຶ້ມປ້ຳປຶ້ມປ້ຳຂຶ້ນມາຢູ່ນະທ່ານຜູ້ຊົມເອີຍ. ອັນນີ້ແຫຼະແມ່ນໄດເພິ່ນເດີ ເພິ່ນກໍປ້ຳເອົາອັນນີ້ລະ ເອົາໄດຕົວນີ້ລະປ້ຳຂຶ້ນ ແລ້ວກໍແຈກຢາຍໄປ ແລ້ວເພິ່ນກໍໃຊ້ດ້ວຍໄຟອັນນີ້ລະ ຊິແມ່ນໄຟແສງອາທິດເນາະ ນີ້ລະ. ໄດ້ບໍລິສັດເພິ່ນຮູ້ແລ້ວ ຮູ້ແລ້ວ ບໍລິສັດເພິ່ນເນາະ ບໍລິສັດນ້ຳຕານມິດລາວຈຳກັດ ໂຄງການປູກອ້ອຍປາຍຜົນເນາະ ຜົນຜະລິດ 18 ຕັນຕໍ່ໄຮ່. ໂອ້ ສົມຄວນເນາະ 18 ຕັນຕໍ່ໄຮ່ ບໍລິສັດເຂດ 71 ເນາະ. ນີ້ລະທ່ານຜູ້ຊົມເອີຍ ຮູ້ແລ້ວ ຮູ້ແລ້ວ ອັນນີ້ບໍລິສັດນີ້ມັນເປັນບໍລິສັດຂອງປະເທດເພື່ອນບ້ານເດີ ເພິ່ນໄດ້ມາສຳປະທານຢູ່ ສປປ ລາວເນາະ ຢູ່ທີ່ເມືອງທ່າແຂກເນາະ ເມືອງເຊບັ້ງໄຟ ແຂວງຄຳມ່ວນ. ທ່ານຜູ້ຊົມເອີຍ ການເກັບພາບບັນຍາກາດເນາະ ຢູ່ໜອງນີ້ລະເນາະ ໜອງອາຖັນ ແລ້ວກໍໄຮ່ອ້ອຍນີ້ ນີ້ລະ ກໍຊິພໍປະມານນັ້ນລະເນາະ. ເພາະວ່າພະດັງ ແລ້ວກໍພະຍັບເຫຼື້ອມມາບຶ້ມບັ້ມບຶ້ມບັ້ມມາ ກໍບໍ່ທັນໄດ້ເກັບລະອຽດລະອອນເນາະ. ມາຮອດນີ້ກໍວ່າຂໍອະນຸຍາດບາດໄພນຳທ່ານຜູ້ຊົມທັງຫຼາຍເນາະ. ຄັນຜູ້ໃດຫາກຮູ້ເຫັນຄລິບທາງພໍ່ບ້ານພາເລາະນີ້ແລ້ວ ແລ້ວກໍຂໍກະລຸນາເດີ ກົດໄລ້ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະ. ຝົນຕົກ ຝົນລິນ ພະດັງຢູ່ ກໍຍັງອົດສາອົດເຍືອນນັ້ນນະ. ອອກໄປຫາລົດ ກໍຈັກວ່າຊິລົດຊິຄາອອກບໍ່ໄດ້ຊະບໍ່ຈັກນະ. ກະທຸກຢູ່ໄດ໋ ເພື່ອຊິໄດ້ຄລິບໜຶ່ງກັນເນາະ. ຄຳວ່າສະບາຍດີ ສະຫວັດດີຄັບ.